ຕັ້ງຢູ່ແຂວງອຸດົມໄຊ ທາງພາກເໜືອຂອງປະເທດລາວ. ເມື່ອໄປເຖິງສະຖານທີ່, ທ່ານຈະໄດ້ສຳຜັດກັບທຳມະຊາດທີ່ຂຽວສົດງົດງາມ, ອາກາດທີ່ບໍລິສຸດ, ນ້ຳຕົກທີ່ສວຍງາມຕະການຕາ. ນອກຈາກທຳມະຊາດທີ່ສວຍງາມແລ້ວ, ຍັງມີອີກແຫຼ່ງທ່ອງທ່ຽວໃຫ້ທ່ານໄດ້ສຳຜັດກັບວິຖີການດຳລົງຊີວິດຂອງໝູ່ບ້ານວັດທະນະທຳ, ເປັນໝູ່ບ້ານຊົນເຜົ່າກຶມມຸ, ເຊິ່ງເປັນຊົນເຜົ່າດັ້ງເດີມ, ດຳລົງຊີວິດຢູ່ແບບທຳມະຊາດ, ລຽບງ່າຍ, ຢູ່ອ້ອມຮອບສະຖານທີ່ແຫ່ງນີ້. ສິ່ງທີ່ໂດດເດັ່ນໄປກວ່ານັ້ນ, ນ້ຳກັດຈໍລະປາ ຍັງມີຣີສອດທີ່ຕົກແຕ່ງຢ່າງສວຍງາມ ແລະ ເປັນທຳມະຊາດ. ແລະ ທີ່ຜ່ານມານັ້ນກໍຄືຫ້າສະຖານທີ່ແຫຼ່ງທ່ອງທ່ຽວໃນປະເທດລາວທີ່ເຮົາບໍ່ຄວນພາດ. ເປັນຈັ່ງໃດ? ຖ້າຫາກວ່າມັກ, ຊ່ວຍກົດໄລ, ກົດແຊເປັນກຳລັງໃຈໃຫ້ແອດມິນແດ່ເດີ້, ພ້ອມກັບກົດຕິດຕາມ, ເພາະເຮົາຈະໄດ້ມາເຈີກັນຄັ້ງໜ້າ. ຂໍຂອບໃຈ.